ພາະວ່າແມ່ຄິດວ່າ ໂອ້ຍ ລູກພາມີຄືຊິບໍ່ເຄີຍກິນແມງອັນນີ້. ເຈົ້າໄດ້ມາໃສ? ແມ່ຂຶ້ນເອົາໃນກົກໝູກ ລູກບໍ່ເຄີຍກິນນີ້ ແມ່ເຮັດຂາຍລູກເອີຍ. ເຈົ້າ ອັນນີ້ໃຫ້ເຈົ້າມາຂາຍບໍ່? ບໍ່ ອັນນີ້ນັ້ນແບ່ງມາໃຫ້ລູກກິນ. ອັນຊ່ຳນີ້ນະແມ່ຂາຍຖົງ 10 ພັນ ມາໃຫ້ພີ່ນ້ອງເອີຍ. ໂອ້ຍເນາະ ພໍ້ຢູ່ຮ້ານວ່າມີແນວມາໃຫ້ ຄິດວ່າຊິເອົາຫຍັງມາໃຫ້ຊັ້ນດອກ. ໂດຍ ໂຍ ກະແມ່ຄິດເຫັນ ໂອ້ຍ ວ່າເອົານີ້ໄປໃຫ້ລູກພາມີກິນກ່ອນ ທີ່ລູກພາມີອັນເບິ່ງແມ່ຕະຫຼອດມາ ເຮັດເຮືອນເຮັດຊານໃຫ້ແມ່ ແມ່ຢູ່ ແມ່ກໍຍັງບໍ່ເຄີຍລືມບຸນຄຸນ. ໂດຍ ແລ້ວກະແມ່ບຸນທະວີ ແມ່ກໍບໍ່ໄດ້ລືມທຸກໆທ່ານ ທີ່ວ່າຊ່ວຍອັນແມ່ເຂົ້າມາໄດ໋ລູກ. ໂດຍ ແມ່ກໍຍັງຄິດເຫັນບຸນຄຸນເພິ່ນຕະຫຼອດ. ກ້ອງລູກນີ້ແຫຼະ. ໂດຍ ຂໍໃຫ້ທ່ານຫຼາຍໆ ມີສຸຂະພາບເຂັ້ມແຂງ. ແມ່ກໍດີໃຈຫຼາຍທີ່ມີເຮືອນໃຫ້ຢູ່ກັບອັນ ແມ່ໄດ້ກໍ່ຫ້ອງອີກໄດ໋ລູກ. ກໍ່ແລ້ວບໍ່? ໂດຍ ມີຂ່າວດີມາຝາກ. ເອົາ ພີ່ນ້ອງເນາະ ກາບທັກທາຍສະບາຍດີ ສະບາຍດີເບິດສູ່ຄູ່ສູ່ຄົນເດີ ປ້າລຸງເອີຍເນາະ. ພົບພໍ້ກັບບ່າວພາມີອີກແລ້ວພີ່ນ້ອງເອີຍ ຊ່ວງຄ່ອຍຄ່ຳຍາມແລງຢູ່ເຮືອນໃໝ່ພີ້ແຫຼະພີ່ນ້ອງເອີຍ. ຫຼັງຈາກມາແຕ່ວຽກແຕ່ງານເນາະ ພໍດີວ່າພໍ້ແມ່ຈ້ອຍຢູ່ຮ້ານພີ່ນ້ອງເອີຍ ເພິ່ນວ່າຊິມີແນວມາໃຫ້ບ່າວພາມີ ເພິ່ນວ່າ ແຕ່ບໍ່ຮູ້ຄືຫຍັງເນາະ. ໂອ້ ມາກັບນ້ອງໄອດ້າພີ່ນ້ອງເອີຍ. ເຫິງແລ້ວບໍ່ໄດ້ຖ່າຍແມ່ຈ້ອຍເນາະ. ເອົາ ມື້ນີ້ກະພໍ້ເພິ່ນຢູ່ຮ້ານຄ້າພີ່ນ້ອງເອີຍ. ສະບາຍດີເດີຕູ້ຈ້ອຍ. ໂດຍ ສະບາຍດີ. ໂດຍ ຄິດວ່າບໍ່ມີຄົນຢູ່ລູກເອີຍ ແມ່ຄິດວ່າລົດຊ່າງເນາະ. ຄິດວ່າລົດຊ່າງ. ປ້າ ໄອດ້າໃຫຍ່ແລ້ວພີ່ນ້ອງເອີຍ ໃຫຍ່ເປັນຜູ້ສາວແລ້ວ. ໄອດ້າ 8 ປີແລ້ວ 8 ປີແລ້ວ. ໂອ້ ໂອ້ຍ ລູກນອນພີ້ບໍ່ອັນນີ້ນະ? ນອນພີ້ໄດ໋ແມ່ຈ້ອຍເຮົານະ. ໂອ້ ນອນເຝົ້າເຄື່ອງ. ໂດຍ ເທີ ອີຫຼ້າໃຫຍ່ເປັນຜູ້ສາວແຫຼະ. ຈື່ຢູ່ບໍ່ນີ້ ໝາກລະເບີດນີ້ເນາະ? ຖ່າຍຕັ້ງແຕ່ໄອດ້າຍັງບໍ່ທັນຮູ້ຈັກຄວາມພີ່ນ້ອງເອີຍ ຕັ້ງແຕ່ຍັງບໍ່ກ້າເວົ້າ. ແມ່ກໍ ແມ່ອັນໄດ້ອັນນີ້ມາໃຫ້ລູກເອີຍ. ອີຫຍັງອັນນະຫະ? ອັນນີ້ຫັ້ນເຂົາຮ້ອງແມງແຄງນ້ອຍ. ແມງແຄງນ້ອຍ. ໂດຍ ເພາະວ່າແມ່ຄິດວ່າ ໂອ້ຍ ລູກພາມີຄືຊິບໍ່ເຄີຍກິນແມງອັນນີ້. ເຈົ້າໄດ້ມາໃສ? ແມ່ຂຶ້ນເອົາໃນກົກໝູກເດ້ລູກ. ເຈົ້າຫາຂຶ້ນເອົານະ? ໂດຍ ປ້າ ພີ່ນ້ອງເອີຍ ຂຶ້ນແຕ່ເຊົ້າໆ ຄ້າງໝໍ້ເຂົ້າປະໄວ້ ກໍຂຶ້ນໄປເອົາ. ອັນນີ້ຫັ້ນຢ້ານລູກບໍ່ເຄີຍກິນນີ້ ແມ່ເຮັດຂາຍລູກເອີຍ. ເຈົ້າ ອັນນີ້ໃຫ້ເຈົ້າມາຂາຍບໍ່? ບໍ່ ອັນນີ້ນັ້ນແບ່ງມາໃຫ້ລູກກິນ. ອັນຊ່ຳນີ້ນະແມ່ຂາຍຖົງ 10 ພັນ. 10 ພັນ. ໂດຍ ໂອ້ ເວລາເຮົາປົ່ນເຮົາແຈ່ວ ຈະຄືກິນແຈ່ວແມງດາ. ອັນນີ້ຫາສຸກແລ້ວບໍ່ຕູ້ຈ້ອຍ? ສຸກແລ້ວ ເດ້ພີ່ນ້ອງ. ແມງແຄງນ້ອຍ ຫອມບໍ່? ຫອມ. ໂອ້ ອ່ະ ດຽວອັນມາໃຫ້ພີ່ນ້ອງເອີຍ. ໂອ້ຍເນາະ ພໍ້ຢູ່ຮ້ານວ່າມີແນວມາໃຫ້ ຄິດວ່າຊິເອົາຫຍັງມາໃຫ້ຊັ້ນດອກ. ໂດຍ ໂຍ ກະແມ່ຄິດເຫັນ ໂອ້ຍ ວ່າເອົານີ້ໄປໃຫ້ລູກພາມີກິນກ່ອນ ທີ່ລູກພາມີອັນເບິ່ງແມ່ຕະຫຼອດມາ ເຮັດເຮືອນເຮັດຊານໃຫ້ແມ່ ແມ່ຢູ່ ແມ່ກໍຍັງບໍ່ເຄີຍລືມບຸນຄຸນ. ໂດຍ ແລ້ວກະແມ່ບຸນທະວີ ແມ່ກໍບໍ່ໄດ້ລືມທຸກໆທ່ານ ທີ່ວ່າຊ່ວຍອັນແມ່ເຂົ້າມາໄດ໋ລູກ. ໂດຍ ແມ່ກໍຍັງຄິດເຫັນບຸນຄຸນເພິ່ນຕະຫຼອດ. ແຕ່ວ່າແມ່ຂໍກາບໃນອັນກ້ອງລູກນີ້ແຫຼະ. ໂດຍ ຂໍໃຫ້ທ່ານຫຼາຍໆ ມີສຸຂະພາບເຂັ້ມແຂງ. ແມ່ກໍດີໃຈຫຼາຍທີ່ມີເຮືອນໃຫ້ຢູ່ກັບອັນ ແມ່ໄດ້ກໍ່ຫ້ອງອີກໄດ໋ລູກ. ກໍ່ແລ້ວບໍ່? ໂດຍ ມີຂ່າວດີມາຝາກພ້ອມໄດ໋. ໂດຍ ຂັ້ນຫ້ອງ. ໄດ້ເງິນມາໃສຂັ້ນຫ້ອງຫະຕູ້ຈ້ອຍ? ເດີ ແມ່ຊິເວົ້າໃຫ້ຟັງ. ຂາຍໜໍ່ໄມ້ເນາະ ໝາກກອກ ໝາກກະທັນ ຢານາງ ແລ້ວກະເກັບແມງອັນນີ້ແຫຼະ. ຂັ້ນແລ້ວແລ້ວຫ້ອງນະ. ແລ້ວແລ້ວແຫຼະ. ແລ້ວແລ້ວ ແຕ່ວ່າ ໂອ້ ຍັງ ແມ່ຢາກໄດ້ປູນ. ຢາກໄດ້ປູນ. ຢາກໄດ້ປູນກັບຢາກໄດ້ວົງກົບ ຢາກໄດ້ບານປະຕູ. ໂອ້ ຂັ້ນເປັນຫ້ອງນອນນະນະລູກ. ອັນອາໄສອັນລູກບໍ່ເຕັມນັ້ນແຫຼະມາເຮັດໃຫ້ນະ. ໂດຍ ອີແມ່ໄປເລາະ ຫາແຖວໃນເມືອງໃນນາ ໄປຢູ່ໃສເດ ໄປຢູ່ໃສເດ. ແມ່ພັດຊື້ປູນມາໄວ້ແລ້ວເນາະ ຢ້ານປູນແຂງລະໄປແລ້ວ ມາເອົາຫຼານມາສົ່ງໂຮງຮຽນ ແມ່ກໍໄປ ໄປ ເອົາລົງກໍໄດ້ ຕູ້ຈ່ອຍມື ໄປເລາະແລ້ວກໍເຫັນໄດ໋ ເຫັນເຮັດກໍ່ສ້າງຢູ່ພຸ້ນໃນເມືອງພຸ້ນ ບັກຫຼ້າວ່າ ອີ່ແມ່ຊື້ປູນມາ ໂດຍ ແລ້ວໄດ໋ລູກວ່າ ກໍບໍ່ຫຼາຍດອກປູນນະລູກເອີຍ ໄປຂັ້ນຫ້ອງໃຫ້ຊະ ຢ້ານມັນແຂງ. ໂດຍ ເພິ່ນກະລາພັກມາເທົ່າໃດ ສອງສາມມື້ບໍ ມານອນນຳ. ໂດຍ ຢູ່ນີ້ຫາຢູ່ເຮືອນບໍ່ຕອນນີ້ຫາ? ແລ້ວ ແລ້ວກໍ່ແລ້ວກໍໄປອີກແລ້ວ ໄປແລ້ວ. ໂດຍ ເພິ່ນເວົ້າວ່າ ຄັນວ່າມີປູນມີຫຍັງແລ້ວບອກເດີ ເພິ່ນວ່າ ຊິມາໂບກໃຫ້ມັນແລ້ວ ເພິ່ນວ່າ. ເອົາ ບັດຈະເອົາເງິນມາໃສຊະ ອັນຊື້ບານຊື້ວົງກົບ ອັນຊື້ແລ້ວບໍ່ ຫຼືຍັງ? ບໍ່ມີເງິນຊື້. ອັນເບິ່ງເດີ ກໍ່ຫັ້ນພໍໄດ້ຢູ່ ເທົ່າໃດ ກໍ່ຫັ້ນປູນເທົ່າໃດ ສີ່ສອບບໍ ກໍ່ຫັ້ນນະ. ເອົາມາໃຫ້ໃສຊື້ປູນນະ? ເອົາ ກໍເກັບຜັກຫັກໜໍ່ໄມ້ຂາຍຫັ້ນແຫຼະ ເກັບຫ້າເກັບສິບຫັ້ນແຫຼະ ກັບລູກພາມີໃຫ້ແດ່ ແມ່ກໍໂຮມໄວ້. 500,000 ມື້ນັ້ນຫະບໍ? ໂດຍ. ແມ່ ເຈົ້າຊື້ເຂົ້າຢູ່ບໍ່? ໃຫ້ເຈົ້າໄປຊື້ເຂົ້າມື້ນັ້ນ. ຊື້ ແມ່ກໍຊື້ຫຼາຍເຕີບໄດ໋ ເຂົ້າກໍ 30 ພຸ້ນ 30 ໂລເນາະ 30 ໂລ. ໂດຍ ປາແດກ ແປ້ງນົວ ອີຫຍັງ ອັນແນວອັນຈຳເປັນຫັ້ນແຫຼະ. ໂດຍ. ກັບນ້ຳມັນລົດກໍຊື້ປະໄວ້ ບັດເຮົາສຸກເສີນບໍ່ມີກໍເອົາໃນກະຕຸກໃນເຮືອນຖອກໃສ່. ໂດຍ. ພໍໄດ້ໄປ. ຍັງຂາຍຄືເກົ່າເນາະ ເຮົາກໍບໍ່ໄດ້ພໍ້ເຈົ້າຕັ້ງແຕ່ມື້ເຈົ້າມາຊ່ອຍຂຸດຫ້ອງນ້ຳເຮົາພຸ້ນ ຕູ້ຈ່ອຍເອີຍ. ວ່າງໆ ແມ່ກະອັນໄປ ຫາຈັກມື້ຈັ່ງໄດ້ສອບໜຶ່ງປູນ? ໂອ້ຍ ຊິເວົ້າວ່າອັນຫາຈັກມື້ ຢາກວ່າເປັນອາທິດ. ໂຮມໄວ້ເນາະ. ໂດຍ. ສົມມຸດວ່າໄດ້ 30 ເນາະ ເຮົາກໍເອົາໄວ້ຊະ 10 ພັນ. ໂດຍ. ໝາກກະທັນກໍຍັງຂາຍຄືເກົ່າບໍ? ຂາຍຄືເກົ່າ ຫາກເບິດແລ້ວ ໝາກກະທັນນະເບິດແລ້ວ ໝາກກອກກໍເບິດແລ້ວ ເກັບວານນີ້ເບິດແລ້ວ ເບິດແຕ່ຕົ້ນແລ້ວ. ແຖວເຈົ້າພັດມັນເດີ່ນແປນແລ້ວ ໃຜກໍຢູ່ຫັ້ນເນາະ. ໂດຍ. ໃຜກໍເກັບຢູ່ຫັ້ນ. ທັງແບ້ທັງງົວແລ້ວເຂົາໄປເກັບ ຍັງແຕ່ຫາເກັບຢານາງແລະເລາະດົງເລາະປ່າ. ເກັບຢານາງ. ໄດ້ມື້ເທົ່າໃດມື້ນີ້ອີ່ຫຼ້າຂາຍ ໄດ້ເທົ່າໃດນີ້ລູກມື້ນີ້ຫະ? ມື້ນີ້ຫັ້ນໄດ້ອັນນີ້ນັ້ນ 50 ພັນລູກເອີຍ. 50 ພັນ. ໂດຍ. ໂອ້ ມີເນາະໃນກົກມູກເນາະ. ມີ. ໂອ້ຍ ແມ່ຂຶ້ນໄປຈັບງາດອກ ມັນເກືອບຕົກ. ມັນຫັກແກະລົງ ວ້າຍວ່າ. ໂດຍ. ໂອ້ ເບິ່ງເດີ ລູກໜຶ້ງເຂົ້າ 6 ໂມງເນາະ 6 ໂມງມັນກໍຍັງຊຸ່ມໆຢູ່ໜ້ອຍໜຶ່ງ. ມີເນາະ ແມງແຄງກົກມູກ ພີ່ນ້ອງເອີຍ. ຍັງຫຼາຍຢູ່ ມື້ອື່ນຊິເອົາອີກ. ອັນນີ້ຫາສຸກແລ້ວບໍ? ສຸກແລ້ວ ແມ່ຂົ້ວແລ້ວ. ຂົ້ວມາໃຫ້ໂດຍສະເພາະເລີຍ. ໂດຍ ພີ່ນ້ອງເອີຍ. ອັນນ່າມີບໍ່ຫຼາຍຫັ້ນ ບັດໜ້າກະເອົາໄວ້ຂາຍ ຕູ້ຈ່ອຍ ພໍເຈົ້າໄດ້ຊື້ຫັ້ນ ໂດຍ ຊື້ນີ້ລ້ຽງຫຼານ. ໂດຍ. ອີ່ຫຼ້າກໍເຂົ້າໂຮງຮຽນບໍ່ລູກ? ເຂົ້າ. ປໍຫຍັງແລ້ວປີນີ້ຫະ? ປໍໜຶ່ງ. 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 ໂອ້ຍ ເພິ່ນເສັງໄດ້ໃດ໋. ໄດ້ທີເທົ່າໃດອີ່ຫຼ້າ? ຍັງບໍ່ຮູ້ ບໍ່ຮູ້ອັນດັບທີ ຫ້ອງກະເສັງແລ້ວ. ໂດຍ. ເບິ່ງໄດ້ອັນຂຽນຖ້ວຍໃຫ້ໄດ້ 7 ຄະແນນ. 7 ຄະແນນ. ບັດເລກຫັ້ນໄດ້ 8 ຄະແນນ. ໂດຍ. ບັດວິຊາອີສັງຫັ້ນກະໄດ້ 7 ແລ້ວກະໄດ້ 6 ຄະແນນນະ. ໂດຍ. ແມ່ເບິ່ງຄົນຄືຊິບໍ່ເປັນພີສັງ. ໂຢເນາະ ຄິດວ່າພໍໄດ້. ອີ່ຫຼ້າກະຮຽນເວົ້າເກັ່ງແລ້ວພີ່ນ້ອງເອີຍ ໄອດາດຽວນີ້ຫັ້ນ. ບ່າວຫຍັງຫາ ຈື່ບໍ່ ຖ່າຍຄລິບຈະ ບ່າວພາມີ. ເອົາເນາະພີ່ນ້ອງເອີຍ ລາວກໍມີນ້ຳໃຈ ແບ່ງຂາຍ. ໂອ້ ຄິດເຫັນບຸນຄຸນລູກຊ່ອຍແມ່ຫັ້ນແຫຼະ ຈັ່ງມີເຮືອນຢູ່ເທົ່າຄູ່ມື້ນີ້. ໂດຍ. ເກັບໂຮມໄປແມ່ຕູ້ຈ່ອຍເອີຍ. ໂດຍ. ເກັບຫາ ເຮົາກໍເກັບໂຮມໄປ. ໂດຍ. ຊື້ຊ່ຳເຮົາມີຄືກັບເຈົ້າຫັ້ນແຫຼະແມ່ຈ່ອຍເອີຍ. ໂດຍ. ຊື້ໜ້ອຍຫັ້ນແຫຼະ ມີຊ່ຳໃດກໍເຮັດໄປຊ່ຳນັ້ນ. ຄັນໄດ້ປູນມາຊິໂບກບາດນີ້. ໂດຍ. ລູກເວົ້າວ່າ ເບິ່ງເດີ ມັນມີສອງຜາເນາະ ສອງຜານີ້ ຜາໜຶ່ງສອງເປົາ. ໂອ້. ສອງເປົາກໍພໍດີໄດ້ແປດເປົາເນາະ. ແປດເປົາ. ສອງ ສີ່ ຫົກ ແມ່ນ ຂ້າງນີ້ກໍສອງເປົາ. ໂດຍ. ມາຂ້າງນີ້ກໍສອງ ພໍດີແປດເປົາ. ກໍໄດ້ ຕອນນີ້ຫັ້ນ ກໍໄດ້ໂບກ. ຍັງອັນເພິ່ນໂຮມຫິໂຮມອັນ ຫາປູນຊື້ປູນ ດຽວວ່າງໆເຮົາກໍຊິເຂົ້າໄປຫາຕູ້ຈ່ອຍເອີຍ. ໂດຍ. ວ່າງໆກໍໄປ ບອກລ່ວງໜ້າກໍໄດ້ ໄປຢ້ານບໍ່ພົບເດ້ ແມ່ເຂົ້າປ່າເດ້. ໂດຍ. ໄປຫາຮູດຢານາງ. ສູ້ໆເດີອີ່ຫຼ້າເດີ. ໂດຍ. ບ່າວກໍດີໃຈທີ່ວ່າຊ່ອຍຊຸມເຈົ້າແລ້ວກະ ແມ່ເຈົ້າກໍຍັງຫານີ້ຄືຕູ້ຈ່ອຍ ແລະ ຍັງສາມາດຕໍ່ເຕີມອອກໄດ້. ໂດຍ. ຂະໜາດວ່າຜູ້ອື່ນນີ້ ຜູ້ຊາຍໄດ໋ແມ່ຈ່ອຍ ແບບມີຜູ້ຊາຍແທ້ໆກະຊ່ອຍ ຄືຫຼາຍໆທ່ານເຫັນເນາະພີ່ນ້ອງ ຄັນວ່າຊ່ອຍແລ້ວກໍຍັງຄືເກົ່າຫັ້ນນະ ແຕ່ວ່າ ແມ່ກະຍາດເວລາໄດ໋ລູກເອີຍ. ໂດຍ. ຍາດເວລາແນວນີ້ ພັດເສຍຫຍ້າ ຢາກປູກຜັກແດ່ ພັດເສຍຫຍ້າໜ້າເຮືອນແດ່ ຢາກໃຫ້ມັນແປນແດ່ ພັດ ໂດຍ ຍາດເວລາເຂົ້າປ່າເຂົ້າດົງໄປຫາເກັບຢານາງແດ່ລູກເອີຍ. ໂດຍ ຫາກຜັກຫຍ້າກໍບໍ່ທັນໄດ້ປູກ ເຮົາກໍເສຍແລ້ວ. ໂດຍ ຍັງບໍ່ທັນຂຸດນານດອກ. ໂດຍ ແລ້ວກໍເສຍທາງໜ້າບ້ານອີກນະ ແລ້ວຍັງບໍ່ໄດ້ປູກ. ດີໃຈນຳແມ່ຈ້ອຍເອີຍ. ນ້ຳເຮົາກໍເລີ່ມແຫ້ງກໍມັນນະ. ແຫ້ງແລ້ວບໍ່ແຖວນັ້ນນະ? ໂດຍ ເລີ່ມແຫ້ງແລ້ວບາດນີ້. ໂອ້ ຟືນໄຟໄດ້ໃຊ້ໂຊລາເຊວທີ່ແມ່ຕູ້ເພິ່ນຊື້ໃຫ້ແຕ່ກ່ອນຫັ້ນບໍ່? ໂດຍ ໄຟໂຕນັ້ນແຫຼະ. ຄັນວ່າຟືນອັນໄຟຟ້າພັດ ຫຼານເຂົ້າໂຮງຮຽນແຫຼະ ພໍໄດ້ອັນຂໍຕໍ່ ພໍໄດ້ອັນສອນຫຼານອ່ານໜັງສື. ເພິ່ນເກັບເອົານຳເຈົ້າແບບໃດ ຕໍ່ໄຟນຳເພິ່ນຫານເຄິ່ງບໍ່ ຫຼືວ່າແນວໃດ? ບໍ່ໄດ້ຫານເຄິ່ງເດ້ລູກເອີຍ ເພິ່ນເອົານຳເດືອນລະແສນ ຕັດໃຫ້ເລີຍ. ຕັດວ່າ ຂ້ອຍເກັບນຳເຈົ້າອັນເດືອນລະແສນ ເດືອນລະແສນເດີ. ໂດຍ ໂດຍ ເຮົາກໍຈຳເປັນແລ້ວເນາະ ຢາກໃຊ້ນຳໝູ່. ໂດຍ ມັນກໍສຳຄັນ ເພາະວ່າເຮືອນເຈົ້າກະ ມັນຢູ່ຄອກໝູ່ ແລ້ວກະມັນຢູ່ໃນທາງ ແມ່ຈ້ອຍກໍບໍ່ຕິດອກ ອັນນີ້ກໍໄດ້. ໂດຍ ຍັງໃຊ້ນ້ຳໜອງຄືເກົ່າຢູ່. ໂດຍ ອາໄສອັນຕໍ່ໄຟນຳເຂົາ ກໍດູດນ້ຳໜອງແຫຼະລູກເອີຍ ຂຶ້ນມາ. ໂດຍ ມາໄວ້ລ້າງຖ້ວຍລ້າງໝໍ້ ຫົດອັນເບ້ຍອັນຂ້າງເຮືອນຫັ້ນແຫຼະ. ໂດຍ ເຮັດດີທຳດີໄປເດີອີ່ຫຼ້າເດີ. ໂອ້ ແລ້ວບ່າວເຊື່ອວ່າຄືພໍ່ລຸງໃຈດີ ຜູ້ໃຫຍ່ໃຈດີທີ່ຊ່ອຍເຈົ້າ ເພິ່ນເຫັນເຈົ້າຕໍ່ຍອດແມ່ຈ້ອຍເອີຍ ຫຼືວ່າ ໂດຍ ເຈົ້າເກັບຮິໂຮມ ຢາກເຮັດເຮືອນເຮັດຊານຕໍ່ເຕີມຫັ້ນນີ້ ກໍດີໃຈ ເພິ່ນກໍຄືຊິຍິ້ມຢູ່ ເພິ່ນເຫັນແບບ ຄວາມດີຫາຊື້ບໍ່ໄດ້ ຄືເຮົາເຄີຍບອກແມ່ຈ້ອຍຫັ້ນແຫຼະ. ໂດຍ ເຖິງວ່າເຈົ້າບໍ່ມີ ແຕ່ເຈົ້າກໍມີນ້ຳໃຈທີ່ມາຊ່ອຍລູກ ມາຊ່ອຍເຮົາ. ໂດຍ ຂຸດຫ້ອງນ້ຳຫ້ອງໃນ ມີວຽກມີງານຫຍັງແມ່ຈ້ອຍກໍມາຊ່ອຍ. ໂດຍ ເຮົາກໍຂອບໃຈເດີອີ່ຫຼ້າເດີ ຂອບໃຈຫຼາຍໆ ແມ່ຈ້ອຍເອີຍ. ໂດຍ ອັນນີ້ຫັ້ນຂາຍກໍຍັງມາແບ່ງໃຫ້ ພີ່ນ້ອງເອີຍ. ເອົາ ກໍແມ່ຢ້ານລູກບໍ່ເຄີຍກິນແມງອັນນີ້ເດ້. ເຄີຍກິນແຕ່ແມງແຄງໃຫຍ່ ແຕ່ໂຕນີ້ຫາຊິຫອມກວ່າບໍ່? ໂດຍ ເພິ່ນເອີ້ນແມງແຄງຫຍັງອັນນີ້ ແມງແຄງຈິກບໍ່? ແມງແຄງນ້ອຍ ແມງແຄງນ້ອຍ. ໂດຍ ແມ່ຮ້ອງແມງແຄງນ້ອຍ. ຄັນວ່າພື້ນວ່າຍາມເຮົາກ່ຽວເຂົ້າ ບາງບ້ານມັນລົງຢູ່ນຳກໍເຂົ້າໄດ໋. ຢູ່ແບບແມງແຄງຢູ່ ໂຕນີ້ຫັ້ນແມ່ ໂດຍ ແມງແຄງ ໂດຍ ມັນຈັບໃນລຳເຂົ້າ. ໂດຍ ບາງບ້ານ ເຮົາຊິປົ່ນກິນແຫຼະແມ່ຈ້ອຍເອີຍ. ໂດຍ ອັນນີ້ຫອມ ແບບດຽວກັບແຈ່ວແມງແຄງໃຫຍ່ ແຈ່ວ ແມງດາ. ອີ່ຫຼ້າ ຄັນຂາຍໝາກກະທັນມື້ໜ້າແຫຼະ ຍັງຢູ່ແຫຼະ ມາຂາຍນຳບ່າວແດ່ເດີ ຈັກສອງຖົງເດີ ນຳບ່າວຊິຊື້ຊ່ອຍ. ຍັງໄປໂຮງຮຽນຄືເກົ່າຢູ່ ປ້າລຸງເອີຍ ແອດ້າ. ເພິ່ນ ພຸ້ນແຫຼະ ເພິ່ນເສັງແລ້ວເພິ່ນກໍພັກ ພຸ້ນແຫຼະ ວັນທີ 26 ເພິ່ນເປີດໃຫ້ເຂົ້າ. ໂອ້ ພັກເລີຍບໍ່ ຫຼືວ່າພັກແບບໃດອັນນະ? ພັກອີ່ຫຍັງ ພັກຮຽນໜຶ່ງ ພັກຮຽນໜຶ່ງ ວັນທີ 26 ຈັ່ງໄປເຂົ້າໃໝ່. ໂດຍ ຈັ່ງວ່າມີໂອກາດ ຈັ່ງວ່າໄປປ່າກໍໄປນຳກັນ. ໄປນຳກັນບໍ່ອີ່ຫຼ້າ? ຄັນເອົາໄວ້ເຮືອນພັດຢ້ານບໍ່ຢູ່ເຮືອນ. ກໍຍັງຢູ່ສອງຄົນຄືເກົ່າບໍ່ ປັດຈຸບັນນີ້ແມ່ຕູ້ຈ້ອຍ? ຢູ່ສອງຄົນຄືເກົ່າຫັ້ນແຫຼະ. ລູກກໍໄປວຽກເຂົາເນາະ. ໂດຍ ມີວຽກມີງານ ແມ່ຮູ້ບ່ອນເຂົາຢູ່ແລ້ວແມ່ໄປນຳເອົາ. ຈັກຊິວ່າແນວໃດເນາະ ຫຼາຍເຂດຫຼາຍບ່ອນກະ ໂດຍ ຄັນວ່າມີເຮືອນມີຊານໃຫ້ລູກມາຢູ່ນຳ ພີ່ນ້ອງເອີຍ. ບັດນີ້ພັດມີເຮືອນມີຊານໃຫ້ລູກກໍບໍ່ມາບັດນີ້ ຄືເກົ່າ. ເອົາ ກະສູ້ໄປເນາະ ເຮັດຈັ່ງໃດ? ໂດຍ ແຕ່ບໍ່ໃຫ້ຖິ້ມຫຼານ ໃຫ້ເບິ່ງຫຼານແມ່ຈ້ອຍເອີຍ. ໂດຍ ກະຢ່າເຂົາເນາະ ລູກກະໄດ້ ເຂົາກະ ພຸ້ນແຫຼະ ລູກກະຢ້ານວ່າເຂົາຢາກມາ ຫາກຢ້ານເຂົາບໍ່ມີເງິນມີຄຳ ຄ່າລົດຄ່າລາງຫັ້ນນະ. ຢູ່ໄກເນາະ. ກໍບໍ່ຕິດອກ ອັນນີ້ກໍໄດ້ ບໍ່ວ່າໃຜພີ່ນ້ອງເອີຍ ເຮືອນເຊົ່າເຂົ້າຊື້ໃຜກໍໄດ້. ໂດຍ ກໍດີແຫຼະທີ່ວ່າເຈົ້າກະຍັງລ້ຽງຫຼານກຸ້ມ. ໂດຍ ບໍ່ໃຫ້ຫຼານອຶດຫິວ ກະໄປບໍ່ ຄູ່ມື້ກໍໄປຄືເກົ່າບໍ່? ໄປຄືເກົ່າ. ໄປໃສກໍເອົາໄປນຳ. ເອົາໄປນຳແລ້ວ ເຂົາຈັບໄປເດ້ເນາະ ອີ່ຫຼ້າເນາະ ແຮງຈະໝ່ຳຢູ່ຊ້ຳ ປ້າລຸງເອີຍ. ໃຫຍ່ມາແລ້ວງາມເດ້ ປະຫຼອຍຢູ່. ເຂົ້າປ່າກໍເອົາຢາອຸດຍຸງຖືໄປນຳ. ຢ້ານຍຸງກັດ. ຄືຢາກຈະຈ່ອຍລົງເນາະ ເພິ່ນດຽວນີ້ເນາະ. ຊິແມ່ນຍືດຮ່າງແລ້ວລູກ. 7 ປີບໍ່ອີ່ຫຼ້າ? 8 ປີແລ້ວເນາະ ວັນເກີດແລ້ວເດ້. ວັນເກີດວັນທີ 13 ເດືອນ 1 ແລ້ວເດ້. ໂດຍ 8 ປີແລ້ວ. ແມ່ມາຂຸດຫ້ອງນ້ຳຊ່ອຍບ່າວພາມີກໍຈົນແລ້ວ ພີ່ນ້ອງເອີຍ ແມ່ຕູ້ຈ້ອຍ. ຫັ້ນແຫຼະ ຄືແມ່ຕູ້ເພິ່ນຊ່ອຍເຈົ້າຊື້ໄຟ ເພິ່ນກໍດີໃຈທີ່ວ່າ ໂດຍ ເຈົ້າບໍ່ປະຖິ້ມ ບໍ່ຖິ້ມເຮົາ. ໂດຍ ເຮົາມີວຽກມີງານກໍມາຊ່ອຍ. ຖິ້ມບໍ່ໄດ້ແລ້ວລູກເອີຍ. ຖິ້ມບໍ່ໄດ້. ບຸນຄຸນນີ້ລືມກັນບໍ່ໄດ້ໄດ໋ ບຸນຄຸນນີ້. ໂດຍ ໂດຍ ບຸນຄຸນນີ້ຈື່ຮອດມື້ໃດໆພຸ້ນແຫຼະ. ໂດຍ ເອົາຊັ້ນເນາະ ແມ່ຈ້ອຍເອີຍ ຄ່ຳແລ້ວ ພີ່ນ້ອງເອີຍ ເຮົາກໍພວມຊິເຮັດກິນ ເພາະວ່າ ໂອ້ ເຫັນແມ່ຈ້ອຍວ່າມີແນວມາໃຫ້ ກໍເລີຍວ່າຊິຖ່າຍຄລິບໃຫ້ປ້າລຸງເພິ່ນເບິ່ງ ພີ່ນ້ອງເອີຍ ທີ່ວ່າຕິດຕາມແມ່ຈ້ອຍ. ຂອບໃຈຫຼາຍໆ ແມ່ຈ້ອຍເອີຍ. ໂດຍ ຊິກິນແລງ ພີ່ນ້ອງເອີຍນີ້. ໂດຍ ອັນຊື້ກະ ເຈົ້າຄືຂາຍອັນນັ້ນແທ້ແມ່ຈ້ອຍ? ຮະ? 10,000 ບໍ່ ຄັນເຈົ້າຂາຍນີ້ຫະ? ໂດຍ ຖົງລະ 10,000. ເອົາ ຂອບໃຈຫຼາຍໆ ພີ່ນ້ອງເອີຍ. ໂດຍ ຢູ່ດີມີແຮງເດີແມ່ຈ້ອຍເດີ. ໂດຍ ຈັ່ງໃດກໍໄດ້. ໂດຍ ໂດຍ ແມ່ເມືອກ່ອນເດີລູກເດີ ຄ່ຳແລ້ວ. ໂດຍ ທາງກະປ່ຽວແດ່ ແມ່ກະຄຶດຢ້ານເດີເຮີ້ຍ. ມາຄ່ຳໂພດເນາະ ອີ່ຫຼ້າເນາະ. ໂອ້ຍ ແມ່ ອັນນີ້ມາເລາະຂາຍໃນບ້ານທາດນີ້ໄດ໋ລູກ. ແມ່ເລີຍອັນແບ່ງມາໄວ້ໃຫ້ໂຕນີ້ນະ ແມ່ເລີຍມາແວ່ນີ້. ໂດຍ ເຂົ້າໄປຂາຍໃນບ້ານທາດນະ. ອີ່ຫຼ້າກໍໄປຮຽນ. ໂດຍ ແມ່ເມືອປະກ່ອນເດີ. ໂອເຄ ໂດຍ ຢູ່ດີມີແຮງເດີຫຼ້າເດີ. ໂດຍ ພຸ້ນແຫຼະ ມື້ວ່າງໆ ແລ້ວຊິເຂົ້າໄປຖ່າຍ ໂດຍ ໃຫ້ປ້າລຸງເບິ່ງ. ໃຈຫຼາຍໆ ດົນແລ້ວບໍ່ໄດ້ເຂົ້າໄປ. ໂດຍ ຂໍໄມແດ່ແມ່ຈ້ອຍ. ເອົາ ພີ່ນ້ອງເອີຍເນາະ ເອົາ ເດີນທາງປອດໄພ ແມ່ຈ້ອຍເອີຍ ຢູ່ດີມີແຮງ. ເຮົາກໍນອນເຝົ້າອັນນີ້ແຫຼະ ເບິ່ງຊ່າງເພິ່ນ ແມ່ຈ້ອຍເອີຍ. ຄ່ອຍໄປຄ່ອຍມາ ທາງແຮງປ່ຽວຊ້ຳ. ໂອ້ຍ ເປັນໄອກໍຍັງບໍ່ເຊົາຢູ່ນີ້ຈ້ະ. ຫາຊື້ຢາຊື້ຫຍັງໃຫ້ຫຼານກິນແດ່. ໂດຍ ຂອບໃຈຫຼາຍໆ. ໂດຍ ຊ່າງເພິ່ນຍ່າງມາເບິ່ງ. ຄ່ອຍເມືອອ້າຍດາເອີຍ ຄ່ອຍໄປຄ່ອຍມາ. ເອົາ ພີ່ນ້ອງເອີຍ ເພິ່ນກະເມືອແລ້ວເນາະ ທາງແມ່ຕູ້ຈ້ອຍກະໄດ້ອັນນີ້ມາຝາກບ່າວພາມີ ພີ່ນ້ອງເອີຍ. ໄປ ຈັ່ງໃດກະຊິໄດ້ຂໍຈົບຄລິບກ່ອນເດີ ປ້າລຸງເອີຍ. ຂອບບຸນຂອບຄຸນຫຼາຍໆ ຜູ້ໃຫຍ່ໃຈດີໃຈບຸນເນາະ ທີ່ວ່າຊົດຊ່ອຍຄອບຄົວແມ່ຈ້ອຍ ແລ້ວກະຕິດຕາມເຄສຂອງແມ່ຈ້ອຍ ປ້າລຸງເອີຍ. ນີ້ແຫຼະ ເພິ່ນກະມີນ້ຳໃຈ ໄດ້ແນວມາຝາກມາຕ້ອນບ່າວພາມີ ແມງແຄງເພິ່ນວ່າ ໄປຫາແມງແຄງຂາຍລາວກໍໄດ້ ພີ່ນ້ອງເອີຍ. ຈັ່ງໃດກໍຝາກເປັນກຳລັງໃຈໃຫ້ເພິ່ນແດ່ ແລ້ວກໍມາບອກບ່າວພາມີນຳວ່າເພິ່ນນັ້ນ ໃຫ້ລູກເພິ່ນກໍ່ເຮືອນເພີ່ມ ພີ່ນ້ອງເອີຍ ເພາະວ່າບລັອກນະຍັງຢູ່ເນາະ ບລັອກຍັງແຕ່ກ່ອນພຸ້ນແຫຼະ. ລາວກໍເກັບຮິໂຮມ ກໍໃສ່ຄອບຄົວຫັ້ນແຫຼະ ພີ່ນ້ອງເອີຍ. ແມ່ຕູ້ກໍໄດ້ຂຸດຫ້ອງນ້ຳຫ້ອງໃນ ເພິ່ນກໍມາຊ່ອຍເນາະ ກໍຂອບບຸນຂອບຄຸນ ແລະ ແມ່ຈ້ອຍຫຼາຍໆເດີ ພີ່ນ້ອງເອີຍ. ໄປ ຈັ່ງໃດກໍຊິໄດ້ຂໍຈົບຄລິບກ່ອນ ພີ່ນ້ອງເອີຍ. ມື້ນີ້ຊ່າງເພິ່ນບໍ່ໄດ້ມາເຮັດເຮືອນບ່າວພາມີເນາະ ເພິ່ນຢຸດ ພີ່ນ້ອງເອີຍ. ພຸ້ນແຫຼະ ມື້ຕໍ່ໄປພຸ້ນແຫຼະເນາະ ຫາກໍໄດ້ສາບໄດ້ຂ້າງໜຶ່ງ ພີ່ນ້ອງເອີຍ. ໂດຍ ໄປ ຈັ່ງໃດຂອບບຸນຂອບຄຸນປ້າລຸງ FC ເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີເນາະ. ສຳລັບຄລິບນີ້ໄປແລ້ວ ພີ່ນ້ອງ ສະບາຍດີ.